ວັນທີ 14 ມັງກອນ 2026 ນີ້ ທີ່ສະຖານກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳພາກໃຕ້ລາວ ທີ່ນະຄອນປາກເຊ ໄດ້ຈັດກອງປະຊຸມຖະແຫຼງຂ່າວກ່ຽວກັບການກະກຽມຄວາມພ້ອມຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສົມບູນ ເຮືອງວົງສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ປະທານສະມາຄົມມິດຕະພາບລາວ-ຫວຽດນາມ, ພ້ອມດ້ວຍຄະນະນຳຂອງຄະນະໂຄສະນາອົບຮົມແຂວງ, ພະແນກການຕ່າງປະເທດ ແລະ ຕາງໜ້າສະມາຄົມຫວຽດນາມໃນບັນດາແຂວງພາກໃຕ້ຂອງລາວ, ສະມາຄົມນັກທຸລະກິດຫວຽດນາມ ແລະ ສື່ມວນຊົນຈາກສີ່ແຂວງພາກໃຕ້ຂອງລາວ, ສາລະວັນ, ຈຳປາສັກ, ອັດຕະປື ແລະ ແຂວງເຊກອງເຂົ້າຮ່ວມ. ສະຫາຍ ນາງ ຕາ ເຟືອງຍຸງ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳພາກໃຕ້ຂອງລາວ ໄດ້ຖະແຫຼງໃຫ້ຮູ້ກ່ຽວກັບຄວາມສຳຄັນ, ນະໂຍບາຍ ແລະ ແນວທາງຂອງກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ການກະກຽມສຳລັບການຈັດຕັ້ງກອງປະຊຸມໃຫຍ່, ທິດທາງ ແລະ ໜ້າທີ່ສຳຄັນໃນໄລຍະທີ່ຈະດຳເນີນກອງປະຊຸມ, ລວມທັງບັນດາຄວາມກ້າວໜ້າທາງຍຸດທະສາດ ແລະ ໜ້າທີ່ສຳຄັນ, ໂດຍສະເພາະແມ່ນນະວັດຕະນະກຳໃນວິທີການຮ່າງເອກະສານ, ເຊິ່ງເກີດຂຶ້ນຈາກຄວາມເປັນຈິງໃໝ່ຂອງປະເທດ, ການພັດທະນາຄວາມເຂົ້າໃຈທາງດ້ານທິດສະດີ ແລະ ການຈັດຕັ້ງປະຕິບັດ, ຮັບປະກັນຄວາມສອດຄ່ອງໃນເນື້ອໃນ, ພ້ອມໄດ້ຍົກໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ. ໜຶ່ງໃນຜົນໄດ້ຮັບທີ່ໂດດເດັ່ນແມ່ນການປັບປຸງກົນໄກຂອງລັດຈາກລະດັບສູນກາງຫາທ້ອງຖິ່ນ, ເຮັດໃຫ້ມີປະສິດທິພາບ ແລະ ປະສິດທິຜົນຫຼາຍຂຶ້ນ. ເປັນຄັ້ງທຳອິດ, ຫວຽດນາມໄດ້ຈັດຕັ້ງໂຄງການລັດຖະບານສອງຊັ້ນ, ຫຼຸດຜ່ອນ 29 ຫົວໜ່ວຍບໍລິຫານລະດັບແຂວງ ແລະ 7,000 ກວ່າຫົວໜ່ວຍບໍລິຫານລະດັບຕາແສງ, ໂດຍບໍ່ມີຫົວໜ່ວຍບໍລິຫານລະດັບເມືອງ. ເຊິ່ງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະໄດ້ຈັດຂຶ້ນໃນລະຫວ່າງວັນທີ 19 ຫາ 25 ມັງກອນ 2026 ຢູ່ທີ່ນະຄອນຫຼວງຮ່າໂນ້ຍ, ມີຫົວຂໍ້ພາຍໃຕ້ທຸງໄຊອັນສະຫງ່າລາສີຂອງພັກ, ຮ່ວມແຮງຮ່ວມໃຈ, ເປັນຈິດໜຶ່ງໃຈດຽວ, ຈັດຕັ້ງປະຕິບັດສຳເລັດບັນດາຄາດໝາຍການພັດທະນາປະເທດຊາດໃຫ້ໄດ້ຮັບໄຊຊະນະຈົນເຖິງປີ 2030, ເປັນເຈົ້າຕົນເອງທາງດ້ານຍຸດທະສາດ, ສ້າງຄວາມເຂັ້ມແຂງໂດຍຕົນເອງ, ມີຄວາມເຊື່ອໝັ້ນ, ກ້າວຂຶ້ນຢ່າງແຂງແຮງໃນສັກກະລາດແຫ່ງການບືນຕົວບຸກທະລຸຂອງຊາດ, ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ, ຄວາມຮັ່ງມີເຂັ້ມແຂງ, ມີຄວາມຜາສຸກ ແລະ ບາດກ້າວທີ່ໝັ້ນຄົງສູ່ສັງຄົມນິຍົມ. ໂອກາດນີ້, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ທ່ຽວຊົມຮູບພາບທາງປະຫວັດສາດຂອງການນຳສອງພັກ, ສອງລັດ, ລາວ-ຫວຽດນາມ, ຫວຽດນາມ-ລາວ, ສະໄໝການຕໍ່ສູ້ກູ້ຊາດທີ່ເປັນພາບສຳຄັນຂອງປະຫວັດສາດ.